ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະເຫັນໜ້າອ້າຍຕຽງເລີຍພີ່ນ້ອງ. ໂອ້ຍ ເລືອກຂະໜົມພີ່ນ້ອງ ບໍ່ຮູ້ວ່າອ້າຍເພິ່ນຊິຊື້ໃຫ້ໃຜພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຖ້ວຍໃຫຍ່ເດີ ແມ່ນຊິໃສ່ຕົ້ມໄກ່ນີ້. ສະບາຍດີເດີອ້າຍເດີ. ໂອ້ຍ ສະບາຍດີ. ໂອ້ ບໍ່ເຫັນຊ້ຳ. ໂອ້ ຫຍໍ້ເປັນຫຍໍ້. ນ້ຳ. ຊື້ຫຍັງອ້າຍ? ຊື້ຂະໜົມໄປໃຫ້ຫຼານ. ຊື້ຂະໜົມໃຫ້ຫຼານ. ຈ້າ. ນີ້ອີກອັນໜຶ່ງ. ໂອເຄ ນັ້ນເລີຍກໍໄດ້. ໄປ ໄປ. ເທົ່າໃດ? 50 ແສນ 10 ແສນ 210,000. 210,000. ເອີ 210,000. ນີ້ມັນຊິມາເມືອໄວແທ້. 210,000 ເຫຼືອ 10,000. ຊິຊື້ຂະໜົມໄປຕ້ອນທາງໃດດຽວນີ້? ໄປຕ້ອນຫຼານ. ໂອ້ ຫຼານ. ໂດຍ ໂອເຄ ໂດຍ ຂອບໃຈ ຂອບໃຈ. ໄປ. ເອີ ສະບາຍດີເດີອ້າຍເດີ. ສະບາຍດີເດີ ເດີ ເດີ. ລໍເດີ. ວຽກບໍ່ການ ທ່ຽວຍ້ອງແຕ່ກັນ. ບ້າ. ແມ່ນລະ ແມ່ນລະ ແມ່ນລະ. ເອີ ເອົາ ກິນນີ້. ໄປ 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 ພີ່ນ້ອງເອີຍ ມັນມືດພີ່ນ້ອງ ມີແຕ່ວ່າເຈີກັນຢູ່ເຮືອນພຸ້ນແຫຼະ. ວຽກບໍ່ການ ງານບໍ່ສ້າງ ຍ້ອງແຕ່ກັນ. ເຈີກັນເຮືອນບໍ່ເມກ. ໄປຢ້ຽມຢາມ. ໂດຍ ໄປ ໄປ ລົງບາດນີ້. ອໍ ມາ ໝາກໂມມານຳ. ໝາກໂມ ພີ່ນ້ອງເອີຍ. ຝົນຕົກກໍປູກໄວ້ກໍໄດ້ຄືກັນ ເປັນຫຍັງ ມັນກໍຊ່ຳກັນກັບຂອງຂ້ອຍເນາະ. ສ່ຳກັນເລີຍ. ງາມ. ງາມ ງາມ. ເອີກ ເຮີ້ຍເນາະ ເວີຍ ມາເອົາຂະໜົມອີກໄໝ? ເອົາ ເອົາຂະໜົມລົງຊື້ມາຝາກ. ຫິວເຫາະ? ສະບາຍດີກ່ອນໄປ. ສະບາຍດີໄປ. ສະບາຍດີ. ສະບາຍດີກ່ອນ ຈຸດຈ້າ. ຈ້າ. ກິນບໍ່? ເຜັດເດ້ ອຮ່ອຍ. ເຜັດເດ້. ບໍ່ເຜັດ ບໍ່ເຜັດ. ຢ່າມັນດອກ. ລອງເບິ່ງ. ເຫັນບໍ່? ເຜັດບໍ່? ເຫັນບໍ່? ແຊບບໍ່? ເປັນແນວໃດ? ຫຶ? ຫຶ? ບໍ່ແຊບ. ຫຶ? ບໍ່ແຊບແລ້ວ. ຢູ່ເຮືອນກໍມີເດ້ ເຮືອນເຮົາ. ມືດເນາະເຮີ້ຍເນາະ ຢູ່ໃນເນາະ. ນັ່ງຢູ່ນີ້ບໍ່? ມັນມີກະນັ່ງ ໃຜຈະມານອນຢູ່ນີ້? ອຳນ້ອຍຈະຖືກຫວຍຍ້ອນໄດ້. ມາພີ່ນ້ອງມາ ຊຸມແຊວ ຊຸມແຊວ ກິນໝາກໂມ. ແຫຼມເຈີ ແຫຼມ ແຫຼມ. ກິນບໍ່ຂະໜົມບໍ່? ອາຫານບໍ່ລະ ເຜັດກະບ່າວຫຼາຍ. ເຜັດບໍ່? ຈະໄດ້ແຂງແຮງ. ເອົາລະ ກິນຕົວນີ້ມັນບໍ່ເຜັດ ນີ້ມັນເຜັດ. ງາມ ແດດ ເອົ້າ ເຮີ້ຍ ກິນເຖາະ. ເຜັດນະພີ່ນ້ອງເອີຍ ຫຍອກຫຼານເດີ. ຫິວເຂົ້າ. ປເບິດມື້ ໄປເບິດມື້ ນ້ອງ ເມື່ອວະ ບໍ່ໄດ້ກິນເຂົ້າກິນນ້ຳເລີຍ ເມື່ອກິນງານເນາະ ໄປເລີຍ ຈົນຄ່ຳ ບໍ່ໄດ້ກິນເຂົ້າ ກິນ ກິນໝາກກ້ວຍ ຈັກມື້ໃດດອກບໍ່ຄ່ຳ ຄູ່ມື້ ມາຄ່ຳຄູ່ມື້ ເສຍເຕີບເນາະ ແຊບເຕີບ ໄດ້ຢູ່ ຫິວເຂົ້າແຊບເຕີບບໍ່ ແຊບແລ້ວ ຂາໄກ່ຂ້ອຍມັກກິນ ຫິວເຂົ້າເຊີຍເດີຂ້ອຍ ຫິວເຂົ້າເຊີຍ ເບິດນີ້ອີ່ມແລ້ວຄົນດຽວ ໂອ້ ກໍເວົ້າຄົນດຽວ ໄປສ້າງເວົ້າ ບາດເຈັບນີ້ກໍໄດ້ ມາກິນເຂົ້າເຮືອນນ້ອງເມກມື້ນີ້ພີ່ນ້ອງເອີຍ ລົບກວນລາວຄືເກົ່າອີກ ມາຫຼາຍເທື່ອ ອັນເຊົ້າລົບກວນລາວລົງ ຕູດນະ ມາສາຍຕູດນະ ເວົ້ານັ້ນນະ ຫຍັງ ເຕັມໃຈເຮົາເດ້ ເວົ້າອັນນີ້ກໍບໍ່ຄັກແລ້ວ ອັນຍັງອີກ ປິດ ທຳມະດາ ຂາກ້ອງບໍ່ ໄດ້ນະ ເອົາ ເອົາບໍ່ຂາກ້ອງ ຕັ້ງໄວ້ ມີຢູ່ໃນລົດ ເບິ່ງຊິໄປເອົາ ກິນເຂົ້າກິນນ້ຳເດ້ ເອົາບໍ່ໄດ້ບໍ່ ນະ ພີ່ນ້ອງເດີ ອີ່ມແລ້ວ ຄັ້ງແລກ ຄັ້ງແລກທີ່ບ້ານບ່າວເມກ ພີ່ນ້ອງເອີຍ ຖ່າຍຄລິບ ແຕ່ວ່າກິນນີ້ຕະຫຼອດ ໄດ້ກິນໄໝ? ຮະ? ຕະຫຼອດ ບໍ່ ກິນ ຍາມໃດກໍມາກິນ ນັ້ນລະ ສະບາຍດີເດີ ທາງນັ້ນມີກ້ອງເດີ ສະບາຍດີກ້ອງເດ້ ເອີຍ ໄຜເນາະ ມາອີກ ເດ້ ນີ້ ເອົາຂະໜົມ ໄປ ຢ່າແລ້ວ ມັນເປັນຫຍັງເນາະ ທຳມະຊາດ ມາເປັນພາລະກ່ອນພີ່ນ້ອງເອີຍ ຫຼາຍມື້ມາຍາມໃດກໍໄດ້ ລະຫຍັງອີກ ນັ້ນແຫຼະ ຜູ້ລ້ຽງກໍໄວ້ພັກໄວ້ອອກລະ ເຊີນ ນັ່ງເອົາ ໄປໃນພຸ້ນໄດ້ບໍ່? ໄປໃນບໍ່? ມັນຍາກ ມັນຍາກ ໄດ້ ໄດ້ ກິນນຳກັນໄປ ໄປ ໄປລູກໄປ ໄປໃນໄປລູກ ໄປ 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 ເຂົ້າ ມືດຕຶບເລີຍພີ່ນ້ອງເອີຍ ສະບາຍດີ ສະບາຍດີເດີແມ່ເດີ ສະບາຍດີເດີພໍ່ເດີ ອ້າຍ ບໍ່ເຫັນເລີຍພີ່ນ້ອງເອີຍ ໂຄມເດ້ ວ່າໄດ້ ເຫັນໄດ້ຢູ່ ໄດ້ຢູ່ ໄດ້ໄຟແຟລຊຫັ້ນນະ ມັນກໍຄືນເລີຍບໍ່ ເອີ ມັນແຈ້ງຫຼາຍ ມັນກໍຄືນແລ້ວ ເນາະ ອ່ະ ຝາກແດ່ ໂດຍ ໄດ້ແລ້ວ ໄດ້ແລ້ວ ເອົາເດ້ ມາ ນ້ອງ ມາ ມາເດ້ ມາເດ້ ເອົ້າເວີຍ ກັບເຮົາກໍມາແຕ່ຖ່າຍຄລິບຄືກັນນີ້ ເຂົາເວົ້າເຮົາບໍ່ກິນເດ້ ແຖວເວົ້າ ມາເດ້ ມາກິນນຳກັນເດ້ ມາເດ້ ມາ ໂອ້ ຄືກັນແຫຼະ ເພິ່ນອາບກັນ ໄປຊະ ໄດ້ເມືອອາບນ້ຳກ່ອນຊິມາກິນ ເຈົ້າເຂົາເວົ້າເດ້ນະ ເອີ ໝູ່ອາບນ້ຳເຮົາກໍຫ້ວຍ ປູກແລ້ວບໍ່? ໂອ້ ຜົນທຽມເນາະ ເອີ ມັນເຜັດເດ້ລູກ ເຈົ້າຈະກິນຫຼາຍ ເຈົ້ານະ ຜູ້ກິນຕົວນະ ມັນເຜັດອັນນີ້ນະ ເຜັດນະ ເຜັດ ເຜັດ ພີ່ນ້ອງເອີຍ ເຫັນ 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 ເອົາ ລົງມື ມາແຊບຈັກໜ້ອຍ ໄປລາບໜູ ໂອ້ຍ ຂອງມັກ ຄັກໆໆໆ ຈັງຫວະແລ້ວບໍ່ແຊບຫຍັງກໍຕື່ມເອົາໄດ້ ມີລາບໜູລາບໜູອີກ ເອີ ໃສ່ກັບ ບໍ່ ສ່ວນມັນຕົ້ນ ແລ້ວ ຄັກແລ້ວ ພໍ່ຂອງໂປດນີ້ ແຊບບໍ່? ແຊບ ແຊບ ພໍ່ຍັງກໍຕື່ມເອົາໄດ້ ໂອ້ ລາບໜູ ມາ ມັນແດດ ຈະມັນເອົາອີ່ຫຼີເນາະ ເນາະ ຝົນກໍ ເອີ ກຳແໜງກຳແໜງເນາະ ບໍ່ໄດ້ຕົກຝົນ ເບຍ ແບ່ງໄວ້ຢູ່ບໍ່ລະ? ແບ່ງໄວ້ຢູ່ ມາອີກເລີຍ ສຳແດງ ມາ ພີ່ນ້ອງກິນເຂົ້າ ເອົາສຳແດງມາຮອດເລີຍ ໄດ້ມາບໍ່? ລາວໂທຫາແຕ່ເຊົ້ານີ້ ລາວບໍ່ທັນມາ ລາວ ຕອນແລງລາວຊິມາ ລາວວ່າ ກໍວ່າໄປເບິ່ງ ຂ້ອຍມາຫວ່າງ 4 ໂມງນີ້ ຍັງບໍ່ທັນເຫັນລາວມາ ລາວບໍ່ມາຕິ ບອກ ເອີ ດຽວຈັ່ງໃດຂ້ອຍໂທຖາມເບິ່ງ ເອີ ໄປສົ່ງສະການເຂົາເພິ່ນວ່າ ລູກນ້ອງລາວຢູ່ຫວາ? ມັນຢູ່ຜູ້ດຽວ ມັນກໍເມືອອີກ ເມືອອີກ. ໃຜຢູ່? ທາງນ້ອຍນະ ທາງນ້ອຍຜູ້ດຽວ. ແມ່ນ ກະບາບລະ. ອອກໄປຫຼິ້ນນຳຢູ່ແລ້ວ ຫວ່າງແລງ ບໍ່ ຄັນວ່າ ຄັນແມ່ບໍ່ມາໃຫ້ນາຍໄປນອນນຳ. ສົມວ່າຊາຍໂສດເດ້. ຄັນຊັ້ນກະປະບໍ່ໄດ້ໄດ໋. ເອົາເຂົ້າປຽກມາໃຫ້ເຂົາ ເຂົ້າມາຫວ່າງ 4 ໂມງປາຍນີ້. ຄັນແມ່ບໍ່ມາກໍໄປນອນນຳ. ເອົານະ ກິນໄດ້ໄປເຈັບ. ໂອ້ຍ ຮູ້ສຶກວ່າມື້ນີ້ເດີນທາງໄກ ກັບໄປກັບມານຳໄກ. ບືນເອົາລົດນ້ອງບືນ. ເນາະ ນ້ອງວ່າຊິບໍ່ຂີ່ແຫຼະ ຊ່ວງນີ້ປະກ່ອນ. ເອົ້າ ເອົາກໍ ປະຢັດ. ເຕັມທີ່ວ່າອ້າຍມາແລ້ວ ພາອ້າຍໄປເລາະ. ເພິ່ນຜູ້ອັນນັ້ນ ຜູ້ທ້ອງຖິ່ນເນາະ. ປະອີເຖົ້ານີ້ວ່າ ເອີຍ ເຖົ້າມັນໃຊ້ງານຫຼາຍ ລົດໃໝ່ເນາະ. ນ້ຳມັນມັນແພງ. ເບິດເຮົາກິນນ້ຳແດ່. ເປັນຫຍັງ? ເປັນຫຍັງ? ອີເຖົ້າອ້າຍແຫຼະ ໂຊຕາຍລະ. ເຜັດໄດ້ໄໝ? ກິນເອເຊໄປ ເອເຊ. ເຫັນເຮົາກິນເດ້. ເຜັດແຕ່ກະສຸ ຂອງມັກເນາະ. ອັນນັ້ນນີ້ນ້ຳມັກ ອັນນີ້ ໄດ້ ໃສ່ຈານດຽວເນາະ. ດຽວໆໆ ດຽວເດີ. ຜັກອໍແກນິກບໍ່? ແມ່ນ. ໂອ້ ຄັກແລ້ວ ອໍແກນິກ. ມາ ມາ ມາ. ອື່ນບໍ່ກ້າກິນນະ. ປູກເອງກິນເອງ ເຮົາບໍ່ໄດ້ອັນນີ້. ປູກຢູ່ເຮືອນໃໝ່ ຍັງມັນເບິ່ງຍັງໝົດເບິດ. ບໍ່ແມ່ນ ຄັນເຂົາວ່າປູກຢູ່ໃນເຮືອນເຮົານີ້ກິນສະບາຍດອກນະ ເຮົາບໍ່ໄດ້ໃສ່ ໄດ້ວົງຈັດການ ບໍ່ໄດ້ສີດຢາສີດຫຍັງ. ໄປນອນຂີ້ຢູ່ເຮືອນໝຸ່ນໝົດແລ້ວ. ແບ້ບໍ່? ແບ້ບໍ່? ສະເໜີໄອ້ວົງ ແນວໃດແບ້ເຈົ້າ? ແບ້ ບໍ່ໄດ້ໄດ້ຫວາ? ເຮັດຍາກໄດ້ເຮັດຮ່ວມແບ້ເນາະ ທີ່ອັນນີ້ໄດ້ ໄອ້ວົງເບິ່ງໄດ້ເນາະ ໄປນະ ແບ້ໝົດເລີຍ. ຍ້ອນຫຍັງກໍຕັນພາເຮັດ ຍ້ອນຢ້ານແບ້ເພິ່ນລຸກມາຫາ. ຖ້າບໍ່ໄປຕອກຫົວອອກເລີຍບໍ່ຢູ່ ເລີຍປູກນຳບໍ່ໄດ້. ເວົ້າກັນຍາກອີກເດ້. ລົງໄປຫັ້ນກໍເວົ້າກັນຍາກອີກ. ໂອ້ຍ ຍາກ. ມັນຍັງບໍ່ຈັບໄວ້ ແລ້ວກະໄມ້ເຂົາບໍ່ຢາກນະ. ປີນັ້ນເຂົາປະຈຳກອງ ເຂົາກໍມີຄຳດີ ຕົກປູລົງຫັ້ນເນາະ. ແວ່ຮ້ານມາຊົງວ່າ ແບ້ຕາຍ ເພິ່ນແກ່ງທີ່ໄລ່ແບ້ ໄປຖືກມາແບ້ ຕາຍຊ້ຳ ຕາຍກໍລໍເຈົ້າຂອງເຂົາມອບໃຫ້ເລີຍ ເອົາມາຄົວສູ່ກິນ ໄປນອນຢູ່ຮ້ານ ບໍ່ເສຍບໍ່? ຮະ? ບໍ່ເສຍບໍ່? ຈັກແລ້ວ ເພິ່ນກໍເສຍນະ ເສຍເຂົາອີກ. ນະ ແກ່ງທີ່ ເດີ ກໍຄືກັນຫັ້ນແຫຼະ ໂຕລູກຂຸດນັ້ນແຫຼະ ແກ່ງທີ່ໃຊ້ໄປຖືກໜ້າຜາກມັນ ໂຕລົງຫັ້ນກໍເສຍໃຫ້ເຂົາແລ້ວ ຕັນໄວ້ຊະ. ແມ່ນຢູ່ ຄືກັນກັບນ້ອງນິວຢຽບເປັດນັ້ນເນາະ. ເສຍໃຫ້ໝູ່ 2 ແສນ. ໃຫ້ເຂົາບໍ່ເຫັນແລ້ວກໍແລ້ວໄປ. ບໍ່ເຫັນບໍ່ໄດ້ເດ້ ຢູ່ກາງບ້ານ. ເປັດ ເຈົ້າຢຽບເປັດອ່ະ. ຍັງເຫັນກ່ອນເຮົາຢູ່. ເຮົາຍັງບໍ່ໄດ້ ບໍ່ໃຫ້ຊິເສຍຊ້ຳນະ ຢຽບເປັດຢຽບໄກ່ ຢຽບລົງເອົາໄປເລີຍ. ບໍ່ເຫັນເດ້. ທາງບ້ານເຮົາຄັນລົດຈັກຢຽບນີ້ ເຈົ້າຂອງນີ້ຢ້ານ. ຈະລີນນ້ຳທີ່ລູກກໍເອົາໄວ້ໃຫ້ລູກກິນ ຈັບໄວ້ໃຫ້ລູກ ເພິ່ນຢຽບຢູ່ກາງທາງ ບໍ່ເປັນຫຍັງ. ກາງທາງ ບ້ານເນາະ ກາງບ້ານກາງເມືອງນີ້ ມັນບໍ່ແມ່ນ. ຫົວໝໍອີກແລ້ວ ບໍ່ແພ້ໝໍນິວຊື່. ໃຫ້ເສຍ 2 ແສນ ໄດ້ເອົາເປັດໄປກິນອີກແລ້ວເພິ່ນ. ແມ່ນແລ້ວນະ. ໝໍນິວວ່າບໍ່ໄດ້ແລ້ວ ເສຍເງິນນະ ມື້ເອົາເປັດໄປກິນ. ເສຍເງິນກໍແມ່ນແລ້ວນະ. ເອົາ ອັນນັ້ນກໍເສຍໃຫ້. ບໍ່ແພ້ໝໍນິວອີກ. ແມ່ນ ບໍ່ທຳມະດາໝໍນັ້ນ. ມັນໃຫ້ເສຍເນາະ. ທີ່ເປັນງົວຊຳນີ້ເປັນໂທດເຂົານະ ໄປຕາມບໍ່ມີໃຜເປັນເຈົ້າຂອງເນາະ ລົດຈຳງົວຈຳຫຍັງ. ບໍ່ມີແລ້ວກະດຸນງົວ ງົວບໍ່ກ້າເດ້ ມິດເບິດ ເຈົ້າຂອງງົວມິດ. ຈັບ ມັນເຈັບ ຈັບບໍ່ໄດ້ມື້ນີ້ ກໍມື້ອື່ນຕຳຫຼວດມາຖາມ ຂອງໃຜ ຕຳຫຼວດຍິງ ເອົາ ນະ ຂ້ອຍເອົາມາໃຫ້ເຈົ້າກິນ. ມີບໍ່? ເດ້ ມີເດ້ ມີຢູ່ ມີຢູ່ ຄັກ ໆ ບໍ່ພໍກໍຊິຂໍ ຄັກໆເນາະ ປາແດກເລີຍ ລາບໜູ ໂຕນ້ອຍກິນຫຼາຍ. ຂອງແທ້ບໍ່? ແບກມາແຕ່ໃຕ້ພີ່ນ້ອງ ຕ້ອນແບບຕົ້ມຄັນແປງ ນົວດີເນາະ. ຢູ່ບໍ່ມີຄົນມາ ກໍມີຄົນມາ ລາວກໍຝາກມາຕະຫຼອດດອກ ປູປາຈັ່ງ ຕາມເປັນໄດ້ ກໍມາກັບແກ້ວດອງ. ອໍ ພໍ່ຢູ່ໃຕ້ບໍ່? ບໍ່ ດອງເດ້ ແມ່ເພິ່ນນີ້ເດ້. ໂອ້ ຄອບຄົວ ດອງພໍ່ເນາະ ພໍ່ແມ່ເນາະ ຄອບຄົວ ລາວຝາກມາເນາະ. ຝາກມາ. ຫາຊື້ເລີຍກ່ອນ ມີເງິນຊື້ລົດຈັ່ງໄປເນາະ. ກໍບໍ່ເພງໃກ້ໆນະ. ບໍ່ ຄິດວ່າບໍ່ເຈັບໄປ ເອີ ໄປໃສ? ຟັງເພງ ໄປໃສ? ຟັງເພງນະ ຟັງເພງ ໄປທ່ຽວ ກິນປາ ປາບ້ານນ້ອງຫຼາຍ. ໄປກັບລາວ. ໄປບໍ່? ບໍ່ໄດ້ວາງນະ ປູກກາເຟແລ້ວກໍຕິ ຫາເງິນ ເຮີ້ຍ ວ່າ ຫາເງິນເຕີມນ້ຳມັນກ່ອນຊັ້ນ. ປະມານຈັກຫຼັກວະ ຈະໜີລົງໄປ? ຊິຢືມເງິນໄອ້ຕຽງ 200 ເງິນຕົວຖືກເລກຫັ້ນນະ. 200 ປາຍຫຼັກ 200 ໄປກັບ 400 400 ສ່ຳໄປສະຫວັນ. ສະຫວັນ ໂອ້ ກວ່າໄດ໋ເຈົ້າ ໄປສະຫວັນ 300 300 ປາຍເດ້ຕອນນີ້. ກໍໄປມາເນາະ ເຂົາດຽວ ເຂົາດຽວບໍ່? ໄດ້ໄໝນະ? ຕຽງຂັບນີ້ເຂົາດຽວ ໄອ້ຕຽງນະຂັບ ແຕ່ 4 ໂມງ ມັນບໍ່ເຈັບຂັບ ມັນຢາແລ້ວ. ມາພຸ້ນ ໄປແວ່ເຮືອນແມ່ດອງຢູ່ອັນນີ້ອີກ ຢູ່ອີ່ສັງ ຫຼັກ 30 ອີກ ກິນເຂົ້າເຊົ້າຢູ່ຫັ້ນ. 400 ກໍປະມານ 10 ໂມງ ກັບ 400 ປະມານ ເອົາ ຕັ້ງແລ່ນກໍບໍ່ເຖິງດອກ ເຕັມຖັງເບິດແລ້ວ ບໍ່ ປະມານ 2 ລ້ານສະບາຍ. ແຕ່ສາມບໍ່ ກໍໄປມາບໍ່? ລົດນ້ອງເປືອງນະ ຄືກັນ ເປືອງນີ້ຈັກຊິໜ້ອຍກວ່າຂອງອ້າຍ ແຕ່ວ່າກິນ 15 17 ປາຍຫຼັກ ຕໍ່ກິໂລເນາະ 17 ກິໂລຕໍ່ລິດ ກໍສ່ຳກັນ. ເປືອງ ບໍ່ເປືອງ. ໂອ້ ບໍ່ເປືອງ. ຂີ່ລົດຈັກ ໄປ ລົດຈັກອ້າຍ ໄປກ່ອນ 200,000 ໄປກັບໄດ້ປະ? ວ່າຄັນໄປຫຼາຍຄົນນີ້ຄຸ້ມເດ້ ຄັນໄປຄົນດຽວນີ້ບໍ່ປານໃດ. ກໍບໍ່ໄກ. ຈ້ຳບໍ່? 90 ກໍຈ້ຳ ຈ້ຳແລ້ວ ຮຽບຮ້ອຍ 90 ຈ້ຳ ຈ້ຳແລ້ວຮຽບຮ້ອຍ 90 ປາຍກໍສຸດແລ້ວ. ນັ້ນແຫຼະ. ອອກ 4 ໂມງ 7 ໂມງເນາະ. ມັນເຈົ້າໄປເທື່ອມາກໍມັນກໍບໍ່ໄກ ທຳມະດາ. ຄືຂ້ອຍເມືອສະຫວັນນີ້ນະ ຂ້ອຍຍັງທ່ຽວໄປທ່ຽວມາ. ໃຫ້ເຈົ້າລອງໄປເບິ່ງນີ້ ບໍ່ ນ້ອງ ໄປຄັ້ງແລກນີ້ ໄປເທື່ອດຽວຍັງເຈັບຫົວແລ້ວ ແມ່ນບໍ່? ຄືວ່າບຳ ບຳ ບຳໄດ້ເດ້. ໄປທ່ຽວໄປທ່ຽວມາກໍທຳມະດາ. ຕອນໃດເດ້ຊິຮອດ ຕອນໃດເດ້ຊິຮອດ. ບໍ່ແມ່ນປັກໝຸດ ອ້າຍກໍປັກໝຸດ. ອ້າວ ທາງບໍ່ແມ່ນຄືວ່າໃກ້ ກໍເລືອກໄປທາງນີ້. ວັນສຸດທ້າຍເສັ້ນທາງ ເອົາໂຕ ແຮ່ງດົນ. ອ້າຍປັກໃຫ້ຕົບເຕືອແລ້ວ. ມັນແບບ ເຮົາຂ້າມມາບໍ່ທັນ ເລີຍໄປລັດ ມັນກໍປັກໝຸດໃຫ້ ລັດທາງນີ້. ແຮງແອບປັກໃຫ້ໝ່ອງວົງວຽນໄດໂນເສົາຫັ້ນ. ແມ່ນ ປ່ຽນໄປເບື້ອງນັ້ນອີກ ຕົວນີ້ໄປໃສ່ທາງນັ້ນອີກ. ເອີ ແລ້ວບັດນີ້ອ້າຍວ່າຊິແລ່ນໄປຮັບຢູ່ຫັ້ນແຫຼະ ພາໄປກິນເຂົ້າກິນນ້ຳເລີຍ. ອ້າຍກະວ່າມາບໍ່ທັນ ໂລດໄປມອບໄປໃຫ້ນ້ອງເມກຊະ ໃຫ້ນ້ອງເມກຮັບຊະ. ຢູ່ທີ່ຈິງມັນກໍໃກ້ກວ່າອ້າຍປັກໃຫ້ອີກ. ແມ່ນ ແຕ່ວ່າເສັ້ນທາງ ທາງມັນຍາກເຊີ. ນີ້ແປງແລ້ວ ແລ້ວເລີຍ ແລ້ວໄປແລ້ວ ສະດວກເລີຍ ສະດວກແລ້ວ. ນ້ອງຮູ້ສຶກວ່າບ່ອນທີ່ເຮົາໄປກິນເຂົ້ານີ້ໃກ້ເດ້ ແຕ່ວ່າເສັ້ນທາງມັນຍາມ ຈາກກາສິໂນໄປສະຫວັນ ກໍບໍ່ໄກ ຊ່ຳ ຈັກຫຼັກ ຊ່ຳປາກຊ່ອງເມືອທ່າແຕງ 30 ຫຼັກ. ຂ້ອຍຍ່າງເດ້ ເກົ່າຂ້ອຍຍັງນ້ອຍ. ບໍ່ ຊ່ວງເຮືອ ໝູ່ຍອດໝູ່ເອີຍ ໄປຈັກເທື່ອ ໝູ່ໃກ້ໆ ໃກ້ໆ ໃກ້ກໍໄປຕິ ໄປສັນແມງຄາມຕະກີ້ ໄປເບິ່ງບຸນຊ່ວງເຮືອ ອ້າວ ຢູ່ໃສເດ້ສະຫວັນ ໄກປານໃດວະສະຫວັນ 30 ຈັກ 30 ຈັກ 20 ແລ້ວ ບໍ່ຮູ້ຈັກແລ້ວ ຍ່າງໆ ຍ່າງ ຍ່າງຢູ່ໃສລຸງ? ຍ່າງແຕ່ເຊໂນແລ້ວ ຮອດສະຫວັນ ຮອດເນາະ. ອໍ ໄປເຂົ້າວັດອັນນັ້ນ ຢູ່ຂ້າງ ບອກຈັກຊົ່ວໂມງ? ໂອ້ຍ 5 ໂມງແລງ ພໍດີວິດເລີຍ ວິດເລີຍຊ່ວງເຮືອ ວິດເລີຍ ຍ່າງເນາະ ໄປມື້ເຂົ້າງານ. ອໍ ນີ້ແຫຼະ ມື້ອື່ນນອນ ໄປນອນຢູ່ຫັ້ນ ມື້ອື່ນບໍ່ໄດ້ເບິ່ງເລີຍແມ່ນບໍ່? ແມ່ນ ໄປຮອດຫຼັກ 8 ພໍດີຝົນຕົກ ນີ້ກໍປ່າຢາງແຖວນັ້ນ ຫຼັກ 7 ຫຼັກ 8 ສວນເຂົາແຖວນັ້ນ ນັ່ງກົດແຖວນັ້ນແລ້ວ ຝົນເອື້ອນອອກມາ ພໍດີຂຶ້ນໂນນຫຼັກ 8 ພໍດີພວກເຂົາໄປນຳ ພໍດີໄປເຫັນ ເອົາມາຄືນບັດ. ພໍດີໄປຮອດຫຼັກ 8 ມື້ທຳອິດ 5 ໂມງແລງ ແຕ່ເຊົ້າເລີຍ ຍ່າງເບິດມື້ ປະມານ 8 9 ໂມງນີ້ ກໍເຊົ້າແຫຼະ 8 9 ໂມງເຊົ້າ ຍ່າງ ນ້ອງກໍລອງເບິ່ງ ດຽວຮູ້ ຍ່າງມາແຕ່ທ່າແຕງຮອດປາກຊ່ອງ ຊ່ຳກັນ ອັນດຽວກັນ. ເອົາ ທຳຊາເລັນເດ້ ທຳຊາເລັນ ບ່າວເຈັບ ລອງດູ. ເອົາງົບນີ້ໄປຊ່ອຍເຫຼືອອ້າຍອານົງທຳບ້ານໃໝ່. ງົບຫຍັງ? ຊາເລັນເຮົາຍ່າງຊື່ ບໍ່ ຫາງົບກັບທີມງານນີ້ນະ ຊ່ອຍແດ່ ຊ່ອຍແດ່. ໂຮງໝໍຕ້ອງກຽມເດ້ ໂຮງບານນີ້ຍັງຄົບເບິດເບີ ເບີ ແມ່ນຕູນບໍລິສັດ ກຽມຫຍັງ. ໄອ້ຕຽງໂອນມາໃຫ້ 10 ພັນ ໂອ້ ສາແລນ ດູຖູກກັນໂພດນີ້ວ່າກັນ ແຕ່ທາງນ້ອງເມກໃຫ້ກໍກວ່າຢູ່ດອກຫັ້ນ ເຫັນວ່າກະ ສົມມຸດນະ ຕຳຊາເລັນຄັກຄືກັນນະ ຄັກແຫຼະ ລອງເບິ່ງ ຕຳຊາເລັນໄປສະຫວັນກໍໄດ້ ຍ່າງເທົ້າເປົ່າໄປສະຫວັນນະເຂດ ຢ້ານນະ ບັດກາງຄືນຍັງນັກເລງ ຫຼາຍຄົນ ຫຍັງ ມີສະແລມໜ້ອຍເດ້ ເຮີ້ຍ ຄົນບິນໄດ້ ແຊບປະ ແຊບປະ ແຊບ ແຊບ ບໍ່ຈັກຊິຢຸດເລີຍ ແຊບກ້ອຍໜູ ນ້ຳແຊບ ກິນໃຫ້ມັນເບິດໄດ້ ກິນໃຫ້ມັນເບິດກໍເບິດເດ້ນີ້ພໍ່ ເອົາ ກິນ ບໍ່ໃຫ້ບໍ່? ໂອ້ຍ ໃຫ້ແຕ່ມັນກິນເດ້ເນາະ ແມ່ບໍ່ໄດ້ກິນດອກ ຕະກີ້ເຂົາໄປໃສ່ກັບ ໂອ້ຍ ໄດ້ເຂົ້າຫ້າຫົກໂຕ ດຽວນີ້ມັນອຶດແລ້ວ ມັນແປ້ງມັນຕິດມັນແດງ ດິນໄອ້ຕຽງມີບໍ່ໜູນະ? ເອົາໄວ້ໃຫ້ແຕ່ບ້ານນັ້ນແຫຼະ ຈັກແຫຼະເຮີ້ຍ ຍຳໂພດຍຳ ໜູສິງ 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 ໜູນ້ອຍ ໜູນ້ອຍ ໜູຫຍັງນີ້ພໍ່? ໂອ້ ກິນຟິກ ມັນລູກຫຼານ ມັນ ກິນຫຼານ ສ່ວນໃຫຍ່ມັນລັກ ເອົາໄປໃສ່ແຫ້ວບວກແຫ້ວຄໍ ຊິຖືໃສ່ກັບ ຕົວພຸດນັ້ນນະມັນໄດ້ເດ້ ມັນເອົາໄປໃສ່ ຕົວໃຫຍ່ສ່ຳແຂນ ໜູວກໜູວາຍມີນຳເນາະ ບໍ່ຫຼາຍ ມີເດີ ມີຫຼາຍ ມີແຕ່ໜູຟານແດງໆ ເອີ ຈະເອົາມາຫຼິ້ນຫຍັງລູກ ໜູແດງ ຈະຢ່າດື້ຕິ ໜູວາຍຫຼາຍ ລຸງບໍ່ມາຫາແລ້ວ ປານນັ້ນຈົ່ມຫາ ໄປຊ່ຳນອກຊ່ຳເໜືອ ມັນເປັນຄົນລາວເດີ ພີ່ນ້ອງເອີຍ ອີ່ມລະ ໂອ້ຍ ຂອບຂອບໃຈຫຼາຍ ເປັນຫຍັງ ເຈົ້າພາບເຈົ້າສັດທາ ແຕ່ເກົ່າບໍ່ເຈັບນີ້ ຢາກ່ອນໝູ່ແຕ່ເກົ່ານີ້ ດຽວນີ້ ກິນເຂົ້າ ກິນແຊບນອນຫຼັບ ສະແດງວ່າແຊບເດ້ ຈັ່ງຢານຳຫຼັງ ແຊບ ແມ່ນບໍ່ ແລ້ວກໍບໍ່ໄດ້ກິນ ຢູ່ໄປກັບອ້າຍບາງຢ່າງ ກິນກ້ວຍບໍ່ເຄີຍກິນ ກິນເລີຍ ສີ່ ກິນກ້ວຍ ປົກກະຕິບໍ່ຄ່ອຍໄດ້ກິນ ຫິວແຮງເນາະ ຫິວເລີຍເບິດມື້ ໄປເບິດມື້ ກິນເຂົ້າ ກິນເຂົ້າເຊົ້າຢູ່ເຮືອນ ຈົບ. ຈົບ. ເອົາ ມັນກໍສ່ຳນັ້ນແຫຼະຄົນເຮົາ. 11 ໂມງເນາະ. ມັນກິນມາທ່ຽງແຫຼະເນາະ. ໄປກິນອີກຕອນ 12 ໂມງ ເປັນໄປບໍ່ໄດ້. ກິນແຕ່ 11 ໂມງ. ໂຕກິນເຂົ້າແຊບບໍ່? ແຊບໆ ພີ່ນ້ອງ. ຂອບໃຈຫຼາຍ. ຕົ້ມໄກ່ ນີ້ ອີ່ມ ເບົານົງ ຜູ້ດຽວເບິດ. ເອົາ ສາມໝູ ຜູ້ດຽວເບົານົງ. ຫາແນວ. ໂອ້ ເນາະ ໄປໝົດຜູ້ດຽວ. ເອົາເບິດໄອ້ຂ້ອຍ. ໝົດບໍ່? ເອົາບໍ່ໝົດ. ແກງໜູນີ້ ເມຍຂ້ອຍແກງໃຫ້ຢູ່ເຮືອນກິນ ຖ້ວຍໃຫຍ່ກວ່ານີ້ອີກ ເບິດ ເຮັດ ທັງນ້ຳທັງຕອນ ເບິດ ເຂົ້າອີກຈານໜຶ່ງ. ຂອງກິນທີ່ອ້າຍກິນຫຼາຍ ໄດ້ຫຼາຍທີ່ສຸດຄືຂອງກິນຫຍັງ? ອາຫານປ່າ. ອາຫານປ່າ ນີ້ແຫຼະ. ມັນຖືໄດ້ເປັນສິບ ກໍໄປຫາຢາຍໃຫ້ບາດໃຫ້ເຂົາ. ນ້ອງກໍມີ ເຕັມຖ້ວຍນີ້ກໍເບິດ. ອາຫານປ່າ ຜັກກາດກັບປາດຸກ. ຂອງປ່າບໍ່? ບໍ່ ຂອງກິນນະນະ. ບໍ່ ຂອງປ່າມີແຕ່ຜັກກາດແມ່ນຢູ່ ກັບປາດຸກ. ປາກັບປາດຸກເພິ່ນ. ຂອງປ່າ ແຕ່ວ່າສັດໃຫຍ່ກໍບໍ່ແຊບໃດ. ສັດນ້ອຍໆ ກະຮອກ ກະຮອກ ກະແຕ ໜູ. ໄປຫາຈັກມື້? ໄປຫາຢູ່ໃສ? ໂອ້ຍ ຫາແນວເວົ້າຊະ. ຍອມຫາ ຫາແຫຼະ ໄປຫານະ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່. ມັນບໍ່ແມ່ນເຫັດ ຊິໄປຫາ. ໂອ້ຍ ເຫັດນີ້ຫາຍາກເລີຍ. ໂອ້ຍ ຄຳວ່າຫານີ້ມັນຕ້ອງຫາເຫັດ ນີ້ເຫັດນີ້ຊິເອົາຫຍັງຍິງມັນ. ໄປຄຸກກໍບໍ່ໄດ້ເນາະ. ມັນ ບໍ່ ມັນມາຂີ່ຫົວຢູ່ເທິງ ກໍບໍ່ຈັກມີປັນຍາເອົາມັນ. ມີບໍ່ອີແກັບ? ໂອ້ ຂອບໃຈ ຂອບໃຈ. ມາ ມາອີກ ມາອີກ. ຈະບໍ່ເຜັດບໍ່? ເລືອກເລີຍ. ມີໝູ່ເດ້ ລາວກໍບໍ່ມີໝູ່ເນາະ. ເຫງົາຫງອຍ ເຫງົາຫງອຍຢູ່. ໃຫ້ລຸງເຈັບກິນເດີ. ໃຫ້ຫຼາຍບໍ່ ຫຼືໃຫ້ໜ້ອຍ? ຫັກໃຫ້ເຄິ່ງໜຶ່ງພໍລະ. ຮະ ພີ່ນ້ອງ ອີ່ມຮຽບຮ້ອຍແລ້ວບາດນີ້ ຂໍໂຕແລ້ວບາດນີ້ເນາະ. ຈົບເລີຍອ້າຍ. ອ້າຍຈົບເລີຍບໍ່? ໂດຍ. ສະບາຍດີ. ໂດຍ. ເອົາ ອ້າຍຈົບງ່າຍໆ. ເອົາ ພີ່ນ້ອງເອີຍ ມື້ນີ້ກໍມາກິນເຂົ້າເຮືອນນ້ອງມິເນາະ ພີ່ນ້ອງເນາະ. ຕູ້ພໍ່ເພິ່ນໄດ້ໜູ ພີ່ນ້ອງເນາະ. ໂອ້ ຂອງໂປດເລີຍ ແຊບ ພີ່ນ້ອງເອີຍ. ລາບໜູກັບລວກຜັກ ຕົ້ມໄກ່ ເບິດເທົ່ານັ້ນ ອາຫານບ້ານໆເຮົາ ພີ່ນ້ອງເອີຍເນາະ. ຖືວ່າສຸດແຊບລະສ່ຳນີ້ ພີ່ນ້ອງເອີຍ. ຈັ່ງໃດກໍຂອບມົກຂອບໃຈຫຼາຍໆເນາະ ຕ້ອນຮັບຕະຫຼອດ ພີ່ນ້ອງເອີຍ. ບ່າວຕຽງມາລາວໃຕ້ ຕອນເຊົ້າເຮືອນບ່າວນົງ ຕອນແລງເຮືອນນ້ອງເມກເນາະ. ອີ່ມໜຳສຳລານ ກໍເມືອຫາພັກຫາຜ່ອນ ບັດນີ້ເມືອຫຼັບມານອນ ຕື່ນເຊົ້າແຈ້ງຫູແຈ້ງຕາ ຈັ່ງວ່າກັນອີກ ພີ່ນ້ອງເອີຍເນາະ. ສຳລັບມື້ນີ້ບ່າວຕຽງຂໍໂຕລາລົງກ່ອນເດີ ພີ່ນ້ອງເດີ. ສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ ໄປ ບ່າວນົງ ບາຍບາຍ. ມື້ໃດທາງຫຼັງ ໄປເດີ ທາງນັ້ນເດີ ທາງຫຼັງເດີ ເດີ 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 ບໍ່ໃຊ່ ນະ. ບາຍບາຍ ບາຍບາຍ ບາຍບາຍ. ຢ່ານະ ຄາກິນຢູ່ນະ.